ທາງອັນເອື້ອຍເພິ່ນອາບນ້ຳຈັ່ງຊີ້ເລີຍພີ່ນ້ອງເນາະ ວິຖີຊົນນະບົດ. ຢາບໍ່ນີ້? ຢາ. ອໍ ໂທ້ ຊີວິດການເປັນຢູ່ເປັນຈັ່ງໃດພີ່ນ້ອງ? ໂອ້ ບ້ານເຮືອນເພິ່ນພີ່ນ້ອງ ໂອ້ ໄມ້ກໍຍັງຫຼາຍເນາະ ເພິ່ນຕັດມາເຮັດຫຼັກຮົ້ວບໍ່? ໄມ້ເພິ່ນຕັດເອົາເປືອກພີ່ນ້ອງເນາະ. ພື້ນ ພື້ນ ສ່ວນຫຼາຍເພິ່ນບໍ່ໃຊ້ນະ ທາງ. ອໍ ໂດຍໆ ເນາະ. ສ່ວນຫຼາຍເພິ່ນຊິເອົາເປັນພື້ນເປັນໂລດເນາະ. ບ້ານເຮືອນພີ່ນ້ອງເນາະ. ເຕົ້າ. ແມ່ໃຫຍ່ອຸ້ມລູກປູກເຕົ້າຍ່າງເນາະ. ອັນນີ້ເປັນເຂດອະນຸລັກຖະໜົນບໍ່ ເພິ່ນເຂົ້າມາເມື່ອກີ້ນີ້ເນາະ ທາງບ່າວເພິ່ນອ່ານເບິ່ງພີ່ນ້ອງເອີຍເນາະ. ລົງຄ້ອຍອີກແລ້ວບາດນີ້ເນາະ ລົງເນີນພີ່ນ້ອງເອີຍ. ຄ່ອຍໄດ້ລຸງ ຫາບ່ອນຈັບກ່ອນ. ອຶບ ໂອ້ ບ້ານເຮືອນເພິ່ນພີ່ນ້ອງເນາະ ຊິປະມານນີ້ ຊົນນະບົດລາວເຮົາພີ່ນ້ອງເອີຍເນາະ. ຢູ່ໃນໃນແດ່ ບໍ່ວ່າໃນໃນແດ່ແຫຼະ ໃນຄັກໂລດ. ນີ້ຕາອາບເດ້ລຸງນີ້ ໂອ້ ນ້ຳພີ່ນ້ອງເອີຍ ຊົ່ວ ພໍດີເລີຍລ້າງລົດພີ່ນ້ອງເອີຍເນາະ. ຢາກບົກແລ້ວນ້ຳ ເກົ່າຫຼາຍກວ່ານີ້. ເມື່ອກ່ອນຫຼາຍກວ່ານີ້ບໍ່ລຸງ? ອໍ ໂທ້. ຍາມນາຍາມນັ້ນ. ຍາມຟ້າຍາມຝົນນີ້ເນາະ ນ້ຳໄຫຼມາຈາກພູເຂົາພີ່ນ້ອງເອີຍເນາະ. ໂອ້ຍ ສູ້ໆ ອີ່ຫຼ້າ ສົມບຸກສົມບັນພີ່ນ້ອງເອີຍເນາະ. ຕົກປ່າໄມ້ເພິ່ນພີ່ນ້ອງ ຄັກຢູ່ໄດ໋ພີ່ນ້ອງເອີຍເນາະ. ບັນຍາກາດຫາເບິ່ງໄດ້ຍາກຢູ່ໄດ໋ ຕ້ອງມາເບິ່ງຊົນນະບົດລາວພີ່ນ້ອງເອີຍເນາະ ຈຶ່ງຊິໄດ້ມີທາງຂຶ້ນເຂົາມາແບບນີ້. ສ່ວນມາກເພິ່ນຊິປູກກ້ວຍພີ່ນ້ອງເອີຍເນາະ. ອັນນີ້ຈະເປັນປ່າໄຜ່ ຊາວບ້ານເພິ່ນກໍໜ້າຊິເກັບໄປຂາຍແດ່ກໍມີພີ່ນ້ອງເອີຍເນາະ. ສ່ວນມາກກໍປູກມັນປູກກ້ວຍເນາະ. ທາງນີ້ຄືບໍ່ຄ່ອຍເຫັນເພິ່ນປູກອ້ອຍປານໃດເນາະລຸງເນາະ. ບໍ່ມີ. ບໍ່ມີປູກອ້ອຍທາງນີ້ພີ່ນ້ອງເອີຍເນາະ ມີແຕ່ປູກມັນກັບໄມ້ຢູຄາ. ທ້ອງຕະຫຼາດແຖວນີ້ເພິ່ນ ມັນບໍ່ມີ. ໂດຍ ເຮັດລົງເນີນອີກແລ້ວບາດນີ້ພີ່ນ້ອງເອີຍ. ເອົາ ກັ້ນໃຈໄວ້ ອຶບ ຈົວ ໂອ້ ຂຶ້ນເນີນບາດນີ້ພີ່ນ້ອງ ອຶບ ຈົວ ເນາະ ກະຊິປະມານນີ້ພີ່ນ້ອງເອີຍ ເສັ້ນທາງຂຶ້ນໄປເພິ່ນເນາະ. ຈັກຊິ ລຸງຊິພາໄປຮອດໃສອັນນີ້ ລຸງກະເຄີຍເຂົ້າມາຈັກເທື່ອແລ້ວລຸງທາງນີ້? ໂອ້ ຫຼາຍເທື່ອຢູ່. ໂດຍໆ ເນາະ ວ່າລຸງເພິ່ນເຂົ້າມາບ່ອຍຢູ່ເນາະພີ່ນ້ອງ ຊຳນານທາງຢູ່ດອກເນາະ ປອດໄພຫາຍຫ່ວງ. ເພິ່ນບອກໂຈນຫຼາຍເດ້. ແນວນີ້ຫັ້ນບໍ່? ໂອ້ຍ ວ້າວ ແນວນີ້ກໍຈັກໂມງແລ້ວ? ບ່າຍ 3. ບ່າຍ 3 4-5 ໂມງ ໂຈນອອກລ່ານີ້ ເຊັດບັກຢ່າງຄັກ ຊິໄດ້ແຈກຖົງຍັງຊີບໃຫ້ເພິ່ນແຫຼະພີ່ນ້ອງເອີຍ ຄັນມັນບໍ່ປົດກ່ອນເນາະພີ່ນ້ອງເອີຍ. ເຂົາຫ້ອງ ເຂົາຫ້ອງ ເຂົາເບິ່ງ. ເພິ່ນຂຶ້ນລົດໄຖໄວ້ເດ້ເນາະ. ໃສ ເອົາລົດໄຖຂຶ້ນພູພຸ້ນບໍ່? ວ່າ. ອໍ ເນາະ ຊາວບ້ານກໍຍັງອັນນີ້ຢູ່ເນາະພີ່ນ້ອງ. ໂອ້ ລົດແບບວ່າລົດຟອດລົດໄຖແບບເພິ່ນຂຶ້ນໄປດຸດໄປຕັກດິນອັນນັ້ນເນາະພີ່ນ້ອງ ເພິ່ນກໍຍັງກ້າເອົາຂຶ້ນໄປເຊີຍພີ່ນ້ອງເນາະ ເພາະວ່າເພິ່ນເຮັດປ່າວິກປ່າໄມ້ຢູຄາ ເຮັດບາດ. ໂອ້ໂຫ ນ້ຳນີ້ຄັກອີ່ຫຼີນີ້ເນາະ. ເບັດເນາະ. ບໍ່ແລ້ວ ອາບນີ້ແຫຼະ. ອູ້ ອຸ້ຍ ໂອ້ ເນາະ ຕີໄປຈັກໄມ້ໜຶ່ງກໍ ສວະ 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 ບຶ້ມ ພີ່ນ້ອງເນາະ. ປ່າໄຜ່ ໄຜ່ຕົງບໍ່ ບໍ່ແມ່ນເນາະ. ອ່ະ ພີ່ນ້ອງເນາະ ຕິດຕາມພາບບັນຍາກາດນຳກັນອີກເລັກນ້ອຍພີ່ນ້ອງເນາະ. ອັນນີ້ເປັນບາງສ່ວນເນາະ ແຕ່ກໍຍັງເຫັນເສົາໄຟຟ້າເຂົ້າໄປຢູ່ເນາະ. ທາງໃນບ້ານເພິ່ນກໍໜ້າຈະມີໄຟຟ້າໃຊ້ຢູ່ພີ່ນ້ອງເນາະ. ຕື່ນເຕັ້ນແດ່ເນາະ. ອ້າວ ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ເດີນທາງມາພ້ອມກັບລຸງຈັນເຮົາພີ່ນ້ອງເອີຍເນາະ. ສະບາຍດີ. ໂດຍໆ ເນາະ ເພິ່ນຊິພາໄປທາງໃດກະໄປນຳເພິ່ນພີ່ນ້ອງເອີຍເນາະ. ເພິ່ນວ່າຊິເອົາໄປປ່ອຍໃຫ້ກິນໝາກໄມ້ນຳລີງພີ່ນ້ອງເອີຍເນາະ. ລ້ຽງບໍ່ໄຫວແລ້ວເພິ່ນວ່າເນາະ. ຮຶບ ຮຶບ ເສັ້ນທາງກະມີບາງຊ່ວງກະເປັນທາງລາດຢາງພີ່ນ້ອງເນາະ ທາງຄອນກຣີດແດ່ນະ ບາງຊ່ວງກະເປັນທາງແດງນະ. ຕິດຕາມຮັບຊົມໄປນຳກັນອີກຈັກເລັກນ້ອຍພີ່ນ້ອງເນາະ. ເບິ່ງປ້າຍຫຍັງເປັນຊິອ່ານໃຫ້ພີ່ນ້ອງຟັງ. ບ້ານຄຸ້ມສະດຶງອີ່ຫຍັງນີ້ແຫຼະ ແນມກໍບໍ່ທັນພີ່ນ້ອງເອີຍເນາະ. ລະເຕືອງ ບ້ານລະເຕືອງ. ເອັດ ໃຜເອົາໄມ້ໄປກອງໄວ້ນະ 8 ກິໂລ ບ້ານລະເຕືອງ ພີ່ນ້ອງເນາະ. ເຂົ້າເຂດຊຸມຊົນ ກະລຸນາລົດຜ່ອນຄວາມໄວ ເພິ່ນວ່າພີ່ນ້ອງເນາະ. ເສັ້ນທາງບ້ານເຮົາກະເປັນຈັ່ງຊີ້ພີ່ນ້ອງ ແລ່ນໄວກໍບໍ່ໄດ້ເດ້ ຮອດທາງລາດຢາງ. ເບິ່ງຊາວບ້ານເພິ່ນພີ່ນ້ອງເນາະ ວິຖີຊົນນະບົດເພິ່ນ. ໂອ້ ເຂົ້າມານີ້ຄືຊິບໍ່ມີໝູ່ບ້ານຄົນພີ່ນ້ອງ ແຕ່ເຂົ້າມາເປັນໝູ່ບ້ານບາດນີ້ເນາະ ເຂດຊຸມຊົນເພິ່ນວ່າເນາະ. ໂອ້ ສາຍນ້ຳລຳທານເພິ່ນພີ່ນ້ອງເນາະ. ຊາວບ້ານແຖວນີ້ເພິ່ນກໍຊິໃຊ້ອາບ ແຕ່ໃນຫ້ວຍໃນຮ່ອງນີ້ແຫຼະພີ່ນ້ອງເນາະ ແຖວນີ້ ເພາະວ່າເຫັນໄປບ້ານນັ້ນນະ ມື້ວານນີ້ກໍບ້ານອີ່ສັງກໍລຸງ ບ້ານບ່າວອີ່ສັງກໍເຫັນເພິ່ນອາບນ້ຳໃນຫ້ວຍເດ້. ບ້ານນັ້ນເພິ່ນຜູ້ມີສະກາຍແລັບມັນເດ້. ບ້ານບ່າວສົມໃຈ. ໂດຍ ບ້ານບ່າວສົມໃຈເນາະ. ນີ້ໝູ່ບ້ານເພິ່ນກໍຊິປະມານນີ້ພີ່ນ້ອງເອີຍ. ຊູມໃຫ້ເບິ່ງ ເຫັນບໍ່ເດ້ເນາະ. ປະມານນີ້ພີ່ນ້ອງເນາະ ຄືແບບຍ້ອນຍຸກຫັ້ນນະພີ່ນ້ອງເນາະ. ພາບບັນຍາກາດແບບນີ້ກໍຊິຫາເບິ່ງໄດ້ຍາກຢູ່ພີ່ນ້ອງເອີຍເນາະ ຍຸກສະໄໝນີ້ ທາງບ້ານເຮົາກໍໄດ້ເນາະ. ເຮັດນີ້ ທາງອັນນ້ອງໆເພິ່ນກໍຊິພາກັນມາອາບນ້ຳຍາມຄ່ຳຍາມແລງຈັ່ງຊີ້ແຫຼະພີ່ນ້ອງເນາະ. ເພິ່ນກໍໃຊ້ຊີວິດຕາມຫ້ວຍໜອງຄອງບຶງໄປຈັ່ງຊີ້ ທາງບ້ານເພິ່ນເນາະ. ເພາະວ່ານ້ຳບາດານແຖວນີ້ເຈາະຄ່ອນຂ້າງແພງ 2-3 ໝື່ນອັບພຸ້ນ ບໍ່ຈັກບໍ່ລຸງ. ໂດຍ 18 ລ້ານ 18 ລ້ານກີບພີ່ນ້ອງເນາະ 20,000 ປາຍ ເກືອບ 30,000 ພຸ້ນແຫຼະພີ່ນ້ອງເນາະ. ເພິ່ນມີອັນສັນຍານບອກວ່າ ປ້າຍບອກວ່າທາງຕ່ຳສູງເນາະ. ນີ້ໜ້າຈະເປັນສະພານອີກ ບໍ່ແມ່ນສະພານນະ ຮ່ອງນ້ຳຫັ້ນນະເນາະພີ່ນ້ອງ. ເຮັດ ຄັກອີ່ຫຼີນີ້. ລົງໄປທັກທາຍເພິ່ນແດ່ ໄດ້ປູໄດ້ປາຈັກ. ເອົາສະວິງຖູແຂ້ງເນາະ. ລົງເບິ່ງບໍ່ລຸງ? ເອົາ ລົງໄປຖາມເບິ່ງ ໄປພີ່ນ້ອງ ໄປ ອາບນ້ຳໃນ ເບິ່ງນຳກັນ ຊິເວົ້າກັບເພິ່ນເຂົ້າໃຈບໍ່ລະພີ່ນ້ອງເນາະ. ໄປພີ່ນ້ອງເຮົາ ນ້ຳນີ້ເອີຍ ຄັກແລ້ວບາດ. ໂອ້ ກອງໃຫຍ່ໆແທ້ແມ່ຕູ້. ສະບາຍດີເຈົ້າ ສະບາຍດີແມ່ ສະບາຍດີ. ໂດຍ ຫາຫຍັງອັນນີ້ຫາ? ຫາປາ. ອໍ ໂຕ ເບິ່ງແມ່ ຂໍອະນຸຍາດເບິ່ງໜ້ອຍເດີ. ເບິ່ງ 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 ເນາະ ແມ່ເພິ່ນສອນປາເນາະ. ຫາກໍໄດ້ສ່ຳນີ້ບໍ່ພຸ້ນ ທາງອັນເອື້ອຍເພິ່ນອາບນ້ຳຈັ່ງຊີ້ເລີຍພີ່ນ້ອງເນາະ. ວິຖີຊົນນະບົດທາງພາກລາວເຮົາເນາະພີ່ນ້ອງ. ໂອ້ ກອກຢາຄົນລະມ່ວນ ຄົນລະມ່ວນອັນນີ້ເນາະ. ໂອ້ໂທ້ ພີ່ນ້ອງເອີຍ ເບິ່ງ ຂໍອະນຸຍາດເບິ່ງເດີແມ່ເດີ. ປາດໂທ້ ເບິ່ງດູລຸງນີ້ ກຸ້ງເນາະ. ໂອ້ ມັນມີໜົງມີແໜວ ມີກະປົງກະປູນີ້ເນາະ. ໂດຍ ໂອ້ ກຸ້ງເພິ່ນນີ້ແຫຼະນີ້. ກຸ້ງອັນ ກຸ້ງ ເພິ່ນເອີ້ນກຸ້ງຫຍັງເນາະ ເພິ່ນເອີ້ນກຸ້ງຫຍັງແມ່ນີ້? ກຸ້ງຫຍັງເພິ່ນເອີ້ນ ກຸ້ງພູເຂົາບໍ່? ມີອຽນພ້ອມພີ່ນ້ອງເອີຍເນາະ. ປາລົດປາຫຼາດມີເບິດເນາະພີ່ນ້ອງ. ນີ້ບໍ່ ກິນແລງ ແລງບໍ່? ເອີ້ນບ້ານຫຍັງອັນນີ້? ບ້ານຫຍັງແມ່ນີ້? ບ້ານກະດຶງ. ໂດຍເນາະ. ເອົ້າ ອັນນັ້ນນີ້ຊະ ເຮືອນໃຜອັນນັ້ນ? ໂອ້ ອໍ ໂດຍເນາະ. ທາງບ່າວເຜິ້ງກໍໄປທ້ວງເພິ່ນຊ້ຳພີ່ນ້ອງເນາະ ກໍດຽວວ່າບ້ານຄົນເນາະ ຂໍໂທດຂໍອະໄພຫຼາຍໆເນາະ. ເມືອເດີ ຢ່າພາເມືອເດີ ເຮົາອັນ ເຮົາເອົານີ້ມາຂາຍໃຫ້ກ່ອນ. ເອົາ ມີແນວມາຂາຍໃຫ້ແມ່ມື້ນີ້ເນາະ. ໂອ້ໂຫ ພີ່ນ້ອງເອີຍເນາະ ອາບນ້ຳອາບໃນກັນຢູ່ນີ້ພີ່ນ້ອງເນາະ ລ້າງລົດລ້າງລາງ ເຮັດຄັກອີ່ຫຼີບັນຍາກາດນີ້ພີ່ນ້ອງເອີຍເນາະ. ເບິ່ງ ຂໍອະນຸຍາດຫາຂາກ້ອງແປັບໜຶ່ງພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ມາພ້ອມກັບລຸງຈັນເຮົາມື້ນີ້ ລື່ນເດ້ລຸງເດ້. ໂອ້ຍ ໂອ້ຍເນາະ ເນາະ ເກີບຂ້ອຍນີ້ລື່ນ. ສະບາຍດີກ່ອນເດີ ສະບາຍດີ ສະບາຍດີເນາະ. ຫາຢູ່ຫາກິນ ກອກຫຍັງ ກອກຢາບໍ່ນີ້? ກອກຢາ. ອໍ ຂໍອະນຸຍາດເບິ່ງເດີແມ່ ໃຫ້ດູດເບິ່ງຢູ່ ມີໄມ ມີນັ້ນຢູ່ບໍ່? ໂອ້ ບໍ່ມີໄຟ ໄຟໝົດແຫຼະເນາະ. ພຸ້ນທາງນັ້ນລາວໃສ່ຄວັນກຸ້ມໆ ພີ່ນ້ອງເນາະ. ພີ່ນ້ອງເອີຍ ຫານ້ຳອາບໃນເນາະ ເນາະ ຫາຢູ່ຫາກິນ. ແມ່ຊື່ຫຍັງ ເຈົ້າຊື່ຫຍັງ? ຊື່ນາງຈ້ອຍ. ນາງຈ້ອຍ. ນາງຈ້ອຍ. ເອື້ອຍເດ້ ຊື່ຫຍັງເຈົ້າ? ເຈົ້ານີ້ ຊື່ຫຍັງ? ແມ່ຊື່ຫຍັງ? ນາງຊານ. ນາງຊານ. ນາງຊານ ໂດຍ ເນາະ ເດ້ ເພິ່ນເສື້ອແດງໆນີ້. ອໍ ເອື້ອຍດີເພິ່ນເນາະ. ແມ່ເດ້ຊັ້ນ ໃຫຍ່ເດ້ ນາງໄມ້ ນາງໄຮ ໄຮ. ໂອ້ ເນາະ ພີ່ນ້ອງເອີຍ ແຕ່ລະຜູ້ແຕ່ລະຄົນ. ອັນ ຂໍໂທດເດີ ອັນເຈົ້າທ້ອງບໍ່? ໂອ້ ຈັກເດືອນແລ້ວນີ້? 5 ເດືອນ. ອໍ ລູກທີເທົ່າໃດຢູ່ໃນທ້ອງນີ້? ທີຢູ່ເຮືອນ. ທີຢູ່ເຮືອນ. ລູກຄົນທີເທົ່າໃດໃນທ້ອງນີ້? ຄົນທີເທົ່າໃດແລ້ວລູກເຈົ້າ? ຮະ? ປ້າ ໃນຫົວເພິ່ນມີແຕ່ຍຸງໄມ້ເນາະ ພີ່ນ້ອງ. ລູກຈັກຄົນແຫຼະເຈົ້າ? ມີລູກຈັກຄົນ? ສີ່ຄົນ. ອໍ ຫ້າຄົນບາດນີ້ເນາະ. ລູກທີຫ້າເນາະ ຢູ່ໃນທ້ອງນີ້ເນາະ. ໂອ້ ອັນນີ້ຢູ່ບ້ານນີ້ບໍ່? ບ້ານສະດຶງ. ບ້ານສະດຶງ. ປາ ພໍໄດ້ກິນແລງເນາະ. ມື້ນີ້ວ່າຈັນບໍ່ມີຫຍັງມາຝາກ. ໂດຍ ໂດຍເນາະ. ມີຖົງຍັງຊີບເດີ. ຊິແບ່ງໃຫ້ຄົນລະຖົງ. ມື້ນີ້ມັນມີຫຼາຍອັນຢ່າງເນາະ ມີປາແດກ ແປ້ງນົວ ເກືອ ແລ້ວກະມີເຂົ້າເດີ. ເອົາ ຍາຍ ເນາະ ເອົາເອື້ອຍ ເນາະ ດຽວອີກສອງຄົນເບິ່ງ ດຽວເອົາມາໃຫ້ເພິ່ນກ່ອນ ເນາະ. ມາຜ່ານມາພໍ້ກະ ໂດຍ ມີອັນຖົງຍັງຊີບມາກະແຈກມານຳພີ່ນ້ອງເນາະ. ໄດ້ຫຼາຍບໍ່ເຈົ້າ? ເບິ່ງຢູ່ຫັ້ນ. ເອົາ ມີຫັ້ນງູ ອຽນ ແມ່ນບໍ່? ອາຣຽງ ແມ່ນງູບໍ່? ໄດ້ ໂອ້ຍ ລະວັງມັນເຫ່ຍເດີ. ຜ່ານໄປແລ້ວ. ເຮັດ ອໍ ກະປູພີ່ນ້ອງເນາະ. ນີ້ຂອງຍາຍເພິ່ນນີ້ເນາະ ໄດ້ສ່ຳກັນເລີຍເນາະ. ພໍແຈ່ວເນາະພີ່ນ້ອງເອີຍ. ເອົ້າ ອັນນີ້ວ່າຈັນເອົາໃຫ້ເຈົ້າເດີ ເອົາໄວ້ກິນ. ໂອ້ຍເນາະ. ເອົາເອື້ອຍເນາະ. ໃຈເດີ. ເອົາມາກິນເດີ ມີເກືອ ມີປາປ໋ອງ ແລ້ວກໍມີ ແລ້ວກໍເຂົ້າ 2 ໂລເນາະ. ໂຊກໝານເດີ. ໂດຍ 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 ເນາະ. ອັນນີ້ບໍ່ແມ່ນຂອງເຮົາເດີ ອັນນີ້ເປັນຂອງແມ່ໃຈດີເພິ່ນ ເພິ່ນນັ່ງເບິ່ງຢູ່ໃນກ້ອງ. ໃຈ ອັນ ຂອບໃຈເພິ່ນແດ່ ອວຍພອນໃຫ້ເພິ່ນແດ່ແມ່. ຂອບໃຈ ຂອບໃຈ ແມ່ ຊື່ເພິ່ນຊື່ແມ່ຄຳຕຸ້ຍກັບພໍ່ບຸນລ້ຽງເດີ. ເພິ່ນນັ່ງເບິ່ງຢູ່ເດ້ ຍິ້ມເປີຍໆຢູ່ເນາະ. ເວົ້າຫຍັງເຖິງເພິ່ນແດ່? ຂອບອົກຂອບໃຈເດີທ່ານ. ໂດຍເນາະ ໂດຍ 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 ໂດຍເນາະ. ເນາະ ມາໄດ້ອັນ ໄດ້ຂອງກິນນຳເມືອມື້ນີ້ເນາະ. ເນາະ ດີໃຈເລີຍ ອັນລູກຜົວຢູ່ເຮືອນພຸ້ນ. ເຈົ້າຈັກຄົນແລ້ວລູກ? ສີ່. ລູກສີ່ ສີ່ຄົນ. ຜູ້ນີ້ຫ້າເນາະ. ຜູ້ນັ້ນເດ້? ສອງ. ສອງຄົນ. ຜູ້ນີ້ເດ້? ເຮົານີ້ເຈັດ. ເຈັດ. ໂອ້ໂຫ ໂຕ ເນາະ ເຈັດຄົນລູກ. ໂດຍ. ໜຶ້ງເຂົ້າມື້ສອງຫວດພຸ້ນແລ້ວນີ້ເນາະ. ເອົາເນາະ ຍິນດີໄດ້ຮູ້ຈັກກັນເດີ. ໂດຍ. ມື້ໜ້າມື້ໃນມາຊິມາແຈກອີກເດີເນາະ. ເຮົາຊື່ບ່າວຈັນເດີ. ຮູ້ຈັກຢູ່ບໍ່? ຮູ້ຈັກບໍ່? ເຄີຍເຫັນບໍ່? ຮະ? ຮູ້ຈັກ. ຮູ້ຈັກຢູ່. ໂອ້ ພີ່ນ້ອງເອີຍເນາະ ຊ່າງຮູ້ຈັກແທ້. ແມ່ນຢູ່ບໍ່? ຮູ້ຈັກ ເຄີຍເຫັນບໍ່? ບໍ່ເຄີຍ. ເອົ້າ ບໍ່ເຄີຍ ຮູ້ຈັກກັນເນາະ. ໄປ ຊິເມືອເດີນທາງບາດນີ້ເນາະ ຊິເມືອບໍ່? ອາບນ້ຳອາບໃນແລ້ວເມືອບາດນີ້ເນາະ. ທາງເຮົາກໍຊິໄປຕໍ່ກ່ອນເດີ. ໂດຍ ເອົາ ສະບາຍດີ. ໄປສະບາຍເດີ. ໂດຍ ໂອ້ຍ ໂອ້ຍ ເກືອບລົ້ມພີ່ນ້ອງເອີຍ. ຕາຍຄັກບາດນີ້. ພາບບັນຍາກາດພີ່ນ້ອງເອີຍເນາະ ພີ່ນ້ອງເອີຍ ກາງຫຸບເຂົາເລີຍມື້ນີ້. ໄປ ເມືອເດີ ເມືອກິນແລງເດີ. ໂດຍ ຂອບອົກຂອບໃຈຫຼາຍໆເຈົ້າ. ເອົາ ໂອເຄ. ໂທ້ ລ້າງແຂ້ງລ້າງຂາພໍດີພີ່ນ້ອງເອີຍເນາະ. ນ້ຳຢາກເບິດແຫຼະ ທາງລຸງເພິ່ນວ່າພີ່ນ້ອງເນາະ. ບໍ່ແມ່ນໜ້າຝົນເນາະ ຍາມນີ້ກໍໄດ້. ເຮັດ ລົດມາແລ້ວບາດນີ້. ເອີບ ເອີບ ລົດສວນມາພີ່ນ້ອງເອີຍເນາະ. ໂອ້ ໄດ້ເຂົ້າສອບໃຫຍ່ແທ້ນີ້ເນາະ. ໂອ້ ໄປເນາະ ຫ້ວຍຮ່ອງລຳທານເນາະ ແບບທຳມະຊາດ. ອັນນີ້ກໍທາງອ້າຍເພິ່ນຂັດສີສະວີວັນ. ສະບາຍດີໄດ໋. ໂດຍ ອູ້ ລ້າງລົດງາມເນາະ. ອ້າຍຢູ່ບ້ານໃດກໍ? ອໍ ບ້ານສະດື ສະດຶງ. ອໍ ໂດຍ ໂດຍເນາະ. ໂອ້ໂຫ ພີ່ນ້ອງເອີຍ ໄປ ເຮົາກໍໄດ້ຕິດຕາມຮັບຊົມໄປນຳກັນອີກເນາະ. ຕອນນີ້ກໍຢູ່ກາງປ່າກາງເຂົາເລີຍພີ່ນ້ອງເນາະ ຕັດຂາດຈາກໂລກພາຍນອກເນາະ. ເຂົ້າເຂດຊຸມຊົນເພິ່ນວ່າເນາະ ປ້າຍອັນນັ້ນກໍໄດ້ ລົດຄວາມເລັວ 30 ເນາະ. ໄປ ເຮົາກໍເດີນທາງຕໍ່ພີ່ນ້ອງເອີຍ ບາດນີ້ ເອັດ ເອັດ ເອີບ ໄປພີ່ນ້ອງ ຕິດຕາມຮັບຊົມໄປນຳກັນອີກເນາະ. ອຶບ ພີ່ນ້ອງເອີຍເນາະ ຖິ່ນທຸລະກັນດານກໍວ່າໄດ້ເນາະ. ກ້ວຍເພິ່ນຊິໝາຍສີແດງໆໄວ້ພີ່ນ້ອງເອີຍເນາະ. ຂຶ້ນມານີ້ກໍຢູ່ທ່າມກາງພູເຂົາແລ້ວໄດ໋ພີ່ນ້ອງເອີຍເນາະ. ແມ່ນບໍ່ລຸງ ພູເຂົາແລ້ວເຮົາຢູ່ນີ້ເນາະ. ຫ້ວຍໜອງຄອງບຶງເພິ່ນແຫຼະພີ່ນ້ອງເອີຍເນາະ. ທາງນັ້ນກໍຈະເປັນພູເຂົາເນາະ ແຕ່ບໍ່ຊາບຊື່ຄືກັນວ່າຊື່ເຂົາເພິ່ນແມ່ນອີ່ຫຍັງເນາະພີ່ນ້ອງ. ທາງເຮົາກໍຊິຂໍອະນຸຍາດຂໍຕົວເດີນທາງຕໍ່ອີກພີ່ນ້ອງເອີຍເນາະ. ກະຊິປະມານນີ້ພີ່ນ້ອງເນາະ ການເດີນທາງຂອງຄູ່ເຂີຍເຮົາ ເຂົ້າປ່າເຂົ້າດົງໄປບາດນີ້ ມື້ນີ້ພີ່ນ້ອງເອີຍເນາະ. ທາງນີ້ເພິ່ນກະຂຶ້ນໄປປູກມັນພີ່ນ້ອງເອີຍເນາະ. ກະຖືວ່າເສັ້ນທາງນີ້ເພິ່ນກະບູລະນະດີຢູ່ເດ້ເນາະລຸງເນາະ. ເສັ້ນທາງທາງນີ້ກໍໄດ້ ຢູ່ ທຳມະດາ ວ່າອັນຍາມຟ້າຍາມຝົນກໍສະບາຍຢູ່ ສະບາຍຢູ່ເນາະ ແຕ່ກໍຊິເປື້ອນແດ່ພີ່ນ້ອງເອີຍເນາະ. ມັນເພິ່ນແບບວ່າປູຢາງໄວ້ ມັນບໍ່ໄດ້ ມັນຍັງບໍ່ທົ່ວເຖິງເນາະ. ໂດຍ ໂດຍ ເມື່ອກີ້ນີ້ກໍບ້ານສະດຶງພີ່ນ້ອງເອີຍເນາະ ພໍ້ຊາວບ້ານເພິ່ນເນາະ ທາງອັນປ້າເຊີເພິ່ນກໍຕັດຕຽມເຂົ້າສານອາຫານແຫ້ງເນາະ ທາງລຸງຈັນກໍໄດ້ເອົາມາຈັບຈ່າຍແຈກໃຫ້ທົ່ວໃຫ້ເຖິງພີ່ນ້ອງເນາະ. ທາງພໍ່ຮັກແມ່ຮັກຂອງທາງລຸງຈັນເພິ່ນພີ່ນ້ອງເນາະ ບ້ານອາຫໍ ອາຫໍພີ່ນ້ອງເນາະ. ໂອ້ຍ ຂອບອົກຂອບໃຈເນາະ ອາຍຸໝັ້ນຂວັນຍືນພີ່ນ້ອງເອີຍເນາະ. ນີ້ໝູ່ບ້ານເພິ່ນພີ່ນ້ອງເອີຍເນາະ. ໂອ້ ຮອດບໍ່ 10 ຫຼັງຄາເຮືອນ ໃກ້ຊິຮອດໝູ່ບ້ານແລ້ວພີ່ນ້ອງເນາະ. ເອົາເປັນວ່າຄລິບນີ້ກໍຊິປະມານນີ້ພີ່ນ້ອງເອີຍເນາະ ກໍຊິຂໍຈົບຄລິບລົງແຕ່ພຽງສ່ຳນີ້ເນາະ. ພໍ້ກັນຄລິບໜ້າພີ່ນ້ອງເນາະ. ໂອ້ ຢາກມືດແດ່ແຫຼະພີ່ນ້ອງເອີຍເນາະ. ປຶບ ນີ້ທາງລາດຢາງອັນນີ້ຄັບພີ່ນ້ອງເນາະ ແລ້ວກໍຕໍ່ໄປອີກກໍໜ້າຊິເປັນທາງອັນດິນແດງອີກຄືເກົ່າ ບ້ານເມືອງເພິ່ນພີ່ນ້ອງເນາະ. ໂອ້ ເພິ່ນມີໂຮງຮຽນຢູ່ເນາະ ສາຍນີ້ກະ ນີ້ເດ້ ຫ້ວຍນີ້ຕໍ່ລົງໄປຮອດບ່ອນ ງາມ ແມ່ຕູ້ເພິ່ນອັນສອນປາ. ໂອ້ ໂຮງຮຽນລາວເນາະ ໂອເຄຢູ່ ໂຮງຮຽນເພິ່ນກັນເນາະພີ່ນ້ອງເນາະ. ເອີບ ຕົ້ນຫຍັງນີ້ ບໍ່ຮູ້ ຕົ້ນໄຮບໍ່ນີ້? ໂອ້ ຕົ້ນໃຫຍ່ຂະໜາດນີ້ເນາະ. ມີລີງ ບໍ່ແມ່ນເນາະ ໝາຕາລາຍແລ້ວພີ່ນ້ອງເອີຍເນາະ. ສີບົ່ງບອກຫັ້ນນະພີ່ນ້ອງເອີຍເນາະ. ເຫັນໝາກໍວ່າລີງ ຂໍໂທດຂໍອະໄພເນາະ ປ້າລຸງກໍໄດ້. ເອີບ ຕົ້ນໄມ້ໃຫຍ່ກໍຈະເຫຼືອແຕ່ຕົ້ນໄຮ ຕົ້ນໄຊ ຕົ້ນຫຍັງພີ່ນ້ອງເອີຍເນາະ. ນີ້ບ້ານເຮືອນເພິ່ນກໍມີຢູ່ໃດເນາະ. ເວົ້າງ່າຍໆ ກັບ ຈະຄ້າຍໆກັບຊາວເຂົາເນາະລຸງເນາະ. ໂອ້ ບ້ານເຮືອນ ຄືຕັ້ງແຕ່ລົດເຂົ້າມານີ້ເພິ່ນຊິຄອຍທາງແລ້ວພີ່ນ້ອງເອີຍ. ອັນນີ້ສາຍນ້ຳນີ້ ຂ້າມບໍ່ໄດ້ແລ້ວ ລົງໄປເລີຍ ຂ້າມບໍ່ໄດ້ເນາະ ຊິໄດ້ເລາະລຸຍໄປແລ້ວພີ່ນ້ອງເອີຍ ບັດນີ້. ອັນນີ້ຊິເປັນຄັກອີ່ຫຼີເນາະ ເພາະວ່າສາຍທາງນ້ຳໄຫຼພັດຜ່ານໝູ່ບ້ານ. ໂອ້ຍ ພຸ້ນເພິ່ນຕຳເຂົ້າເນາະ. ໂອ້ ພີ່ນ້ອງເຫັນບໍ່ເນາະ ເບິ່ງກັນ ອຶບ ໝູ່ມົວນີ້ເດີພີ່ນ້ອງເນາະ ພັດເຂົ້າຢູ່ວ່າ ວ່າໃຕ້ຕົ້ນມ່ວງເນາະ. ຄັກອີ່ຫຼີເນາະ ໝູ່ບ້ານນີ້ ສາຍນ້ຳຜ່າໝູ່ບ້ານເລີຍເນາະ. ບ້ານເຮືອນເພິ່ນກໍຊິປະມານນີ້ພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເນາະ ຕິດຕາມຮັບຊົມຄລິບໜ້າເນາະ. ຄລິບນີ້ລາແລ້ວພີ່ນ້ອງເນາະ ຂໍຂອບອົກຂອບໃຈທີ່ເຂົ້າມາຮັບມາຊົມຄລິບນີ້ເນາະ. ຖ້າວ່າເຫັນຄລິບນີ້ມີສາລະຫຼືຈັ່ງໃດກໍຄອມເມັນປະໄວ້ພີ່ນ້ອງເນາະ ດຽວຊິເຂົ້າໄປຕອບໄປອ່ານດ້ວຍຕົນເອງພີ່ນ້ອງເນາະ. ຄລິບນີ້ລາແລ້ວພີ່ນ້ອງເນາະ ເອົາເປັນວ່າສະບາຍດີພີ່ນ້ອງເນາະ.